ໃນປັດຈຸບັນນີ້ ທາງເມືອງສັງທອງ ນະຄອນຫຼວງວຽງຈັນ ແມ່ນກຳລັງສຸມໃສ່ໃນການຜະລິດລະດູຝົນ, ເຊິ່ງການປູກເຂົ້ານາປີໃນປີນີ້ ຊາວກະສິກອນແມ່ນໄດ້ສຸມໃສ່ການເຮັດນາຫວ່ານ ເນື່ອງຈາກແຮງງານບໍ່ພຽງພໍ ແລະ ຕົ້ນທຶນການຜະລິດສູງ. ທ່ານ ສົມເດດ ບຸບຜາຄຳ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງສັງທອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 17 ມິຖຸນາ 2025 ນີ້ວ່າ, ປັດຈຸບັນນີ້ເມືອງສັງທອງ ນະຄອນຫຼວງວຽງຈັນ ກຳລັງສຸມໃສ່ການຜະລິດລະດູຝົນ, ໂດຍສະເພາະການປູກເຂົ້ານາປີ, ເຊິ່ງເນື້ອທີ່ແຜນການ 8,500 ເຮັກຕາ, ໃນນັ້ນນາຫວ່ານ 5,560 ເຮັກຕາ, ເຫຼືອນັ້ນແມ່ນນາດຳ ແລະ ນາຢອດ. ສຳລັບການຜະລິດລະດູຝົນປີນີ້ ເຫັນວ່າພົບຄວາມຫຍຸ້ງຍາກ ເປັນຕົ້ນແມ່ນແຮງງານບໍ່ພຽງພໍ ແລະ ຕົ້ນທຶນການຜະລິດກໍສູງ, ປະຊາຊົນຈຶ່ງຫັນມາປູກເຂົ້າດ້ວຍນາຫວ່ານ, ນາຢອດ. ອີງໃສ່ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະພັກເມືອງສັງທອງ, ອີງໃສ່ແຜນຜະລິດລະດູຝົນຂອງເມືອງສັງທອງຂອງເຮົາເນາະ, ສຳລັບປີນີ້ຖືວ່າຫ້ອງການກະສິກຳປ່າໄມ້ພວກເຮົານີ້ແມ່ນອີງໃສ່ຂໍ້ຕົກລົງເຈົ້າເມືອງເນາະ ໄດ້ລົງຊຸກຍູ້ການຜະລິດລະດູຝົນ ເປັນຕົ້ນວ່າຊຸກຍູ້ການຜະລິດລະດູຝົນ, ຕ້ານແລ້ງຕ້ານຖ້ວມ ແລ້ວກໍສັກຢາປ້ອງກັນພະຍາດສັດເນາະ. ສະນັ້ນພວກເຮົາໄດ້ສົ່ງພະນັກງານລົງໄປຊຸກຍູ້ການຜະລິດໃນແຕ່ລະຈຸບ້ານ ໃນຫົກຈຸບ້ານນັ້ນ ໂດຍມອບໃຫ້ພະນັກງານຮັບຜິດຊອບຜູ້ໜຶ່ງນີ້ບ້ານໜຶ່ງຫາສອງບ້ານເນາະ ໃນທົ່ວເມືອງ. ພະນັກງານພວກເຮົາກໍມີປະມານ 28 29 ຄົນນັ້ນຮັບຜິດຊອບ. ດັ່ງນັ້ນ ຫຼັກໆພວກເຮົາແມ່ນຊຸກຍູ້ການຜະລິດລະດູຝົນນີ້ແມ່ນນາປີເນາະ. ນາປີປີນີ້ຖືວ່າເນື້ອທີ່ແຜນການ 8,500 ເນາະ, ແຕ່ພວກເຮົາໄດ້ເກັບກຳສະຖິຕິປະຊາຊົນຜະລິດນີ້ແມ່ນເປັນນາຫວ່ານເນາະ ປະມານ 5,560 ເຮັກຕາ ເທົ່າກັບ 65 ເປີເຊັນ, ເຫຼືອນັ້ນເປັນນາດຳເນາະ. ໃສ່ແນວປູກທັງໝົດນີ້ 680 ໂຕນເນາະ ໃນປີນີ້ເນາະ. ພືດອຸດສາຫະກຳນີ້ໄດ້ 249 ເຮັກຕາ ເທົ່າກັບ 27 ເປີເຊັນເນາະ. ພືດຜັກນີ້ 136 ເຮັກຕາ ເທົ່າກັບ 24 ເປີເຊັນ, ໄມ້ກິນໝາກນີ້ 124 ເຮັກຕາ ເທົ່າກັບ 47 ເປີເຊັນ. ດັ່ງນັ້ນ ມາເບິ່ງການຜະລິດລະດູຝົນປີນີ້ກໍພົບຄວາມຫຍຸ້ງຍາກເນາະ ເປັນຕົ້ນວ່ານາປີຂອງເຮົານີ້ເນາະ ຖືວ່າເນື່ອງຈາກວ່າແຮງງານເນາະ ແຮງງານບໍ່ພຽງພໍເນາະ ແລ້ວກໍຕົ້ນທຶນການຜະລິດສູງ, ດັ່ງນັ້ນປະຊາຊົນຫັນມາໃຊ້ໃນການຜະລິດເປັນນາຫວ່ານເນາະ ນາຫວ່ານນາຢອດໃນເມືອງຂອງເຮົາເນາະ. ດັ່ງນັ້ນພວກເຮົາຊິໄດ້ໃຫ້ພະນັກງານລົງຊຸກຍູ້ເນາະ ປະຊາຊົນໃຫ້ຮູ້ວິທີເຕັກນິກໃນການບົວລະບັດຮັກສານາຫວ່ານເນາະ. ຄັນຖ້າວ່າເຮົາເຮັດບໍ່ຖືກຕາມເຕັກນິກ ຫຼືວ່າບົວລະບັດຮັກສາບໍ່ໄດ້ ຜົນຜະລິດຊິມັນຕົກຕ່ຳແຫຼະເນາະ. ຊາວເມືອງສັງທອງເນາະ ກໍຄືເຮັດນາຫວ່ານນີ້ມັນດີແນວໃດ? ກໍຄືອັນໜຶ່ງແຫຼະ ມັນຫຼຸດຕົ້ນທຶນໃນການໃຊ້ຈ່າຍຂອງການເຮັດນາດຳເນາະ. ຕົວຢ່າງຄືເຮົາເຮັດນາດຳນີ້ມັນໄດ້ໃຊ້ງົບປະມານຫຼາຍ ກໍຄືຈ້າງໄຖ ຈ້າງຄາດ ແລ້ວກໍຈ້າງດຳ. ແລ້ວມາເຮົາມາເຮັດນາຫວ່ານນີ້ກໍຖືວ່າດີຢູ່ ເພິ່ນວ່າອັນໜຶ່ງເຮົາຈ້າງໄຖຫວ່ານ ແລ້ວກະເທື່ອດຽວເນາະ ຫວ່ານເທື່ອດຽວ ແລ້ວກະໄດ້ກ່ຽວທ້າຍປີບາດດຽວເລີຍ. ຖືວ່າມັນຫຼຸດຕົ້ນທຶນໃນການຈ້າງຄົນໄປດຳ ຈ້າງຄົນໄປໄຖໄປຄາດ ກໍຖືວ່າຫຼຸດຕົ້ນທຶນຫຼາຍ ເພາະວ່າແຮງງານເຮົາມັນບໍ່ມີແລ້ວ ຊ່ວງຢູ່ບ້ານໃຫຍ່ນາຈະເລີນ ຂອງປະຊາຊົນຊາວໜຸ່ມນີ້ ສ່ວນຫຼາຍແມ່ນເຂົ້າໄປເຮັດວຽກຢູ່ໃນເມືອງເບິດເນາະ ແລະ ລາຍໄດ້ຂອງການເຮັດນາຫວ່ານກໍຄືນາປີ ສົມມຸດວ່າເຮົາເຮັດນາປີນີ້ໄດ້ 50 ເປົາ ນາຫວ່ານນີ້ ຄັນຖ້າເຮົາເຮັດໄດ້ຕາມມາດຕະຖານຂອງມັນ ກໍຖືວ່າໄດ້ເທົ່າໆກັນເນາະ ຄັນຖ້າວ່າເຮົາເອົາໃຈໃສ່ດີ. ແລະ ອັນທີສອງກໍຄັນຖ້າວ່າເນາະ ບໍ່ບົວລະບັດດີຄືນາດຳຫັ້ນ ກໍໄດ້ 1,300 ກໍໄດ້ສອງສ່ວນ ກໍຖືວ່າດີກວ່າເຮັດນາດຳຢູ່ແລ້ວເນາະ ເພາະວ່າເຮົາໄດ້ໃຊ້ຕົ້ນທຶນໜ້ອຍ. ນອກຈາກການປູກເຂົ້າ ຍັງໄດ້ສຸມໃສ່ການປູກພືດປະເພດຕ່າງໆ ເຊັ່ນ ປູກພືດອຸດສາຫະກຳໄດ້ 249 ເຮັກຕາ. ໃນນັ້ນ ການປູກມັນຕົ້ນເຫັນວ່າລາຄາຕົກຕ່ຳຫຼາຍ, ສ່ວນພືດຜັກປູກໄດ້ 136 ເຮັກຕາ. ສ່ວນຫຼາຍແມ່ນເນັ້ນປູກພືດໃຫ້ໝາກ ເຊັ່ນ ໝາກເຂືອ, ໝາກຖົ່ວ ເປັນຕົ້ນ. ສຳລັບໄມ້ກິນໝາກ ປູກໄດ້ 124 ເຮັກຕາ. ພ້ອມດຽວກັນນີ້ ຍັງໄດ້ເອົາໃຈໃສ່ວຽກງານລ້ຽງສັດ ແລະ ສັກຢາປ້ອງກັນພະຍາດສັດລ້ຽງຂອງປະຊາຊົນຕື່ມອີກ. ນອກນັ້ນ ພວກເຮົາຊິໄດ້ເອົາພະນັກງານລົງຊຸກຍູ້ໃນການສັກຢາປ້ອງກັນພະຍາດສັດໃນແຕ່ລະບ້ານນັ້ນ ໃຫ້ໄດ້ 70 ເປີເຊັນຂຶ້ນໄປ ສັກຢາປ້ອງກັນພະຍາດສັດເນາະ. ສຳລັບວຽກງານປູກໄມ້ ຖືວ່າປີນີ້ພວກເຮົາໄດ້ ຮັບທຶນຊ່ວຍເຫຼືອຈາກອົງການເຮວວິຕັດນັ້ນເນາະ ຖືວ່າມີແຜນປູກໃໝ່ ຖືວ່າມີຢູ່ສາມບ້ານເນາະ. ດັ່ງນັ້ນພວກເຮົາຈັດຕັ້ງປະຕິບັດໄປແລ້ວ ຢູ່ບ້ານເພລາດນີ້ມີເນື້ອທີ່ 2 ເຮັກຕາ ມີໄມ້ອຸດສາຫະກຳ ແລ້ວກໍໄມ້ຢາງພາລາທັງໝົດນີ້ 2,000 ເບ້ຍເນາະ ທີ່ປູກສຳເລັດ ແລ້ວກໍບ້ານໄຮ່ໃຕ້ຈຳນວນໜຶ່ງ ໃນການປູກໄມ້ປະດັບ ແລ້ວກໍໄດ້ຮ່ວມມືກັບຄະນະວິທະຍາສາດປ່າໄມ້ໃນປູກຟື້ນຟູປ່າທົດລອງເຂົາເຈົ້າເນາະ ຢູ່ເຂດນາປໍ ແລ້ວກໍບ້ານໄຮ່ໃຕ້ນີ້ ຖືວ່າໃນເນື້ອທີ່ທັງໝົດ 19.4 ເຮັກຕາເນາະ ມີເບ້ຍໄມ້ທັງໝົດ 4,010 ເບ້ຍເນາະ. ນອກນັ້ນກໍມີຫວ່ານແກ່ນນຳ ຫວ່ານແກ່ນໄມ້ໄຕ້ຂ່າເນາະ ເພື່ອຟື້ນຟູເຂດປ່າທົດລອງເພິ່ນນັ້ນເນາະ ໂດຍຮ່ວມກັບຢູ່ບ້ານ ແລ້ວກໍທາງບ້ານໄຮ່ໃຕ້ຫັ້ນເນາະ. ເພາະນັ້ນທາງເມືອງພວກເຮົາມີແຜນຖືວ່າຊຸກຍູ້ປະຊາຊົນໃນການປູກຢາງພາລາເນາະ ຖືວ່າປີນີ້ພວກເຮົາຊິລົງເກັບກຳເນື້ອທີ່ຢາງພາລານີ້ເນາະ ຖືວ່າເປັນຂະບວນເປັນຟືນຫຼາຍເນາະ ປູກຢາງພາລາ ເພາະວ່າເນື່ອງຈາກວ່າລາຍຮັບຂອງປະຊາຊົນສ່ວນຫຼາຍມັນມາໄດ້ຈາກຕົວນີ້ເນາະ. ແລ້ວກໍນອກນັ້ນພວກເຮົາກໍຊິໄດ້ສົມທົບກັບພາກສ່ວນກ່ຽວຂ້ອງເນາະ ຖືວ່າເປັນຕົ້ນວ່າຄະນະປ່າໄມ້ນີ້ ໃນການຟື້ນຟູປ່າທົດລອງຕົວນີ້ເນາະ. ນອກນັ້ນເຮົາຊິໄດ້ປູກເສີມອີກຕື່ມ ເປັນຕົ້ນວ່າອົງການເຮວວິຕັດເພິ່ນໄດ້ຊ່ວຍໃນບ້ານທີ່ເປົ້າໝາຍຫັ້ນເນາະ ຊິໄດ້ປູກຕື່ມປີນີ້ຫັ້ນເນາະ. ແລ້ວນະໂຍບາຍໜຶ່ງອີກ ຖືວ່າເມືອງພວກເຮົານີ້ມັນຊຸກຍູ້ປະຊາຊົນນັ້ນປູກໄມ້ອຸດສາຫະກຳ ໄມ້ກິນໝາກ ໃຫ້ໄດ້ສອງຄົນຕໍ່ຕົ້ນຕໍ່ປີເນາະ. ຖືວ່າພົນລະເມືອງພວກເຮົາກໍ 30 ປາຍພັນ ຖືວ່າກໍໃຫ້ໄດ້ຜູ້ລະສອງຕົ້ນຕໍ່ປີເນາະ. ທ່ານ ສົມເດັດ ບຸບຜາຄຳ ຍັງໄດ້ໃຫ້ຮູ້ຕື່ມອີກວ່າ ວຽກງານຕ້ານແລ້ງຕ້ານຖ້ວມກໍເປັນວຽກງານໜຶ່ງທີ່ສຳຄັນ. ປັດຈຸບັນກໍໄດ້ສົ່ງພະນັກງານລົງຊຸກຍູ້ເຂດທີ່ມີຄວາມສ່ຽງຕໍ່ນ້ຳຖ້ວມ, ໂດຍສະເພາະລຽບຕາມແຄມແມ່ນ້ຳຂອງ ເພື່ອກະກຽມເກັບມ້ຽນແນວພັນພືດ ແລະ ສັດລ້ຽງ. ກໍລະນີຫາກເກີດມີນ້ຳຖ້ວມ ໃຫ້ສາມາດຍົກຍ້າຍອອກຈາກພື້ນທີ່ດັ່ງກ່າວໄດ້ໂດຍໄວ. ພ້ອມນີ້ກໍຍັງຈະໄດ້ປຸກລະດົມປະຊາຊົນ ອອກແຮງງານເຮັດອະນາໄມລວງຄອງຊົນລະປະທານ ເພື່ອກະກຽມສະໜອງນ້ຳໃຫ້ແກ່ການຜະລິດໃນລະດູແລ້ງ.